ບໍ່ ຖອກຖິ້ມ ດຽວຊິໂຊເບິ່ງ. ກິນດິບໆເລີຍ. ກິນດິບໆໄດ້ເລີຍ. ລະວັງອອກຕຸ່ມເດີ. ກິນສອງສາມໂຕບໍ່ເປັນສັງ. ຂອງແທ້ນີ້ຫວ່າ. ນີ້ຫຼັງຈາກເຮົາແກະອອກມາ ເຮົາຊິໄດ້ປະມານນີ້ເນາະ. ເຮົາແກະໄປສອງແຕະ ແລ້ວເອົາໄວ້ສາມແຕະ ເອົາໄປກິນຢູ່ບ້ານເນາະ. ນີ້ໄດ້ຫຼາຍເຕີບເດີພີ່ນ້ອງເດີ ອາຫານຊັ້ນດີ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາຊິໄປຕາມລ່າອາຫານຢູ່ໃນປ່າກັນເດີ. ເຮົາຊິໄປລ່າຕໍນີ້ເນາະ ຕໍຫົວເສືອ ບໍ່ແມ່ນຕໍຫົວເສືອ ຕໍທີ່ມັນເປັນຮັງໂຕຢູ່ຕົ້ນໄມ້ຫັ້ນນະ ຈະເປັນຕໍເນາະ ຮັງຕໍເນາະ ຕໍນອນເວັນເນາະ. ເວົ້າງ່າຍໆຄືຕໍນອນເວັນ ເຮົາຊິໄປເອົາມາກິນ ເຮັດເມນູອາຫານກັນເດີ. ໝົກໃສ່ຜັກຊີລາວ ໂອ້ ພີ່ນ້ອງເອີຍ ຈົວະ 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 ສຸດຍອດ. ມາ ຕົວນີ້ຄື ນີ້ວິທີຂອງມັນກໍຄືເຮົາຊິເອົາອັນໂຕນີ້ເນາະ ຊິເອົາເປົານີ້ ເອົາກະສອບນີ້ມັດເລີຍ. ແຕ່ວ່າເອື້ອຍບອກວ່າ ໂຕຮັງຂອງມັນນີ້ ມັນຈະໄປຕິດກັບໜ້າດິນເນາະ ກໍເລີຍວ່າໜ້າຈະບໍ່ໄດ້. ກໍເລີຍວ່າເຮົາຊິເອົານີ້ ນ້ຳມັນເອັດສັງຕົວນີ້ອຸດຮູມັນ ມາເລີຍ ລຸ້ນກັນ. ອາຫານຊັ້ນເລີດເດີ ເປັນແບບວ່າ ສຳລັບຕໍນະ ເປັນແບບວ່າ ເປັນສັດທີ່ມີໂປຣຕີນສູງທີ່ສຸດເນາະ ເປັນອາຫານທີ່ມີໂປຣຕີນສູງທີ່ສຸດ. ເພາະສະນັ້ນ ຜູ້ໃດເປັນພູມແພ້ກິນບໍ່ໄດ້ ຢ່າງເຊັ່ນຂ້ອຍເນາະ ກິນໄດ້ແຕ່ໜ້ອຍດຽວ. ຄືບັນຫາຂອງມັນກໍຄື ເຮົາຊິໄດ້ຖາງໂຕນີ້ອອກຫັ້ນນະ ບໍ່ກ້າຖາງ ຕ້ອງໄດ້ເອົາມັນຖິ້ມເນາະ. ນີ້ ເພາະສະນັ້ນ ບາງທີກໍຖ້າວ່າບໍ່ມີທາງເລືອກ ເຮົາກໍຊິໄດ້ອະນຸຍາດເຜົາມັນ ເພາະວ່າລະຫວ່າງມັນຕາຍກັບເຮົາຕາຍນີ້ ຜູ້ໃດດີກວ່າແມ່ນບໍ່? ເຮົາຢູ່ນີ້ດີກວ່າ ບໍ່ດຣາມາກັນ. ຮະ? ໃກ້ໆ ໃກ້ນີ້ ມັນຕຶບເລີຍ ບໍ່ສັ່ງເອົາເດ້ ມີຕູ້. ພໍດີເຄີຍເຂົາມາເອົາອັນນີ້ແລ້ວກໍເຫັນນະ. ເຂົາຊິຖາງອອກໝົດເລີຍ ເຮັດໃດເອົາ ເບິ່ງກ່ອນ. ອາດຈະເຫັນຫູບໍ່ເຫັນຫູ. ໂອ້ ບໍ່ມ່ວນເລີຍ. ໂອ້ ຖ້າວ່າໂຕຢູ່ໃນເມືອງນະ ເຂົາເອົາພວກນີ້ໄປຊື້ໄປຄືກັນເດ້ ປູໂຕນີ້ນະ. ກໍໄປຫໍ່ອ້ອຍມັນຫຍັງກໍໄດ້ ເຮັດຫຍັງກໍໄດ້. ຄືວິທີການເອົາມັນອອກໄປກໍຄືເຮົາຊິເຜົາມັນເລີຍເນາະ ຂໍອະນຸຍາດ ມັນເປັນສວນເຮົາ ແລ້ວກໍເຮົາຊິໄດ້ຖາງອັນນີ້ອອກໄປຫັ້ນນະ. ຈັ່ງໃດມັນກໍຊິຕາຍ ເຮົາຕ້ອງໄດ້ເຜົາມັນອອກ. ວິທີແກ້ກໍຄືຈະເອົາຕົວນີ້ລ້ອມໆກ່ອນ ເປັນຕໍນອນເວັນ ແຕ່ວ່າມັນຕິດຢູ່ດິນພຸ້ນນະ. ແບບວ່າຮັງຂອງມັນ ມັນຕິດໜ້າດິນ ກໍເລີຍວ່າຕ້ອງແບບວ່າຫຍຸ້ງຍາກໜ້ອຍໜຶ່ງ. ບໍ່ສັ່ງເອົາ ຕອນແລກເຂົາວ່າຊິເອົາຕົວນີ້ເອົາ. ເສືອນອນຫ້າມປຸກ ກໍວ່າ ໂຕໃຫຍ່ ຮັງມັນໃຫຍ່ຢູ່ ແຕ່ວ່າບໍ່ສາມາດແບບວ່າຊົມໃຫ້ FC ໄດ້ເບິ່ງເຫັນກັນ ເນື່ອງຈາກວ່າແມ່ມັນກຳລັງຈ້ອງມອງເຮົາຢູ່ ເຮົາຕ້ອງລະມັດລະວັງໜ້ອຍໜຶ່ງ. လမ်းကတော့ လမ်းကတော့ လမ်းမလားနေ အဲ့ဒါကင်တယ် ဘုကြီးပတ်တော့ ဘုကြီးပတ်တော့ မလားနော် မလား ဘုညာတယ်မ ယိုနာရှိကပါ အကျိုးပညာ အိုး แรงมาก ว้าย อย่านะ คือยังร้อนอะ ก็ดูมาบางทีทางข้าใช่ไหม ກຽມຫາທາງໂດດເຂົ້າໄປ ถ้ามีอะไรอยู่ ဒီကြီးနဲ့မင်းလိုက်မှာ ဒီကဒီပါနဲ့လား မမီးစီ ဒွား ဒွား မဖန်ဒီကမထေတော့ဘူး မြောက်ကဖန်ဘူး မြောက်ကရ ກຽມທ້າຍເລີຍ ມາເຖື່ອ ມາເຖື່ອ ເປັນຕາເຍອະເດ້ ແລ້ວເຂົາມາເລີຍຢ່າງ ມາເບຍຢູ່ຫ້ອງຄືເນາະ ໂອ້ ດູນີ້ບູນູວ່າ ນີ້ປວາລາງເລີຍເນາະ ກຽມ ໂອ້ ຕາແດລູຈິຮອງ ເບສໂນໂປໂຄດາເບເບນຳຊີນະ ລະວັງ ລະວັງໄຟໄໝ້ປ່າເດີ. ມານີ້ ມາ ມາດູ ດຽວ ມາເລີຍເນາະ ເລື່ອງລະ ເອົ້າ ຢ່າວ່າເດີ ໄຟໄໝ້ປ່າ. ໄຟໄໝ້ປ່າ. ບໍ່ເຫັນໄໝ້ໝົດລະຫວາ? ບໍ່ເປັນຫຍັງ. ເຫັນແລ້ວເດີນີ້ ໄຟເລີ່ມແຮງແລ້ວເດີ. ເວລາເຂົ້າປ່າຕ້ອງລະມັດລະວັງໜ້ອຍໜຶ່ງ. ຫຼັງຈາກດັງໄຟແລ້ວຢ່າລືມມອດມັນ ວ່າຊັ້ນ. ຊ່ວງນີ້ຄືລົມແຮງແລ້ວກໍແບບມັນຊິໄປບ່ອນອື່ນຫັ້ນນະເນາະ ໄຟໄໝ້. ໂອ້ ອອກໝົດແລ້ວນີ້. ໂອ້ ມັນຈະໄດ້ມາແບ່ງລະ ຖົງມືອ້າຍ ຖົງມືອ້າຍ ມັນຂີ້ປ້າຍ. ນີ້ ເອົາເປົາມາ ເປົາ. ຕາຍໝົດແລ້ວ. ຕ້ອງໄດ້ຂໍອະນຸຍາດ ໄດ້ເຮັດແບບນີ້. ບໍ່ແມ່ນນີ້ເຮົາເອົານ້ຳມັນເຮັດສັງໂອທູກໍໄດ້ ແຕ່ໂຕນີ້ມັນຢູ່ສວນຫັ້ນນະ ເຮົາຊິໄດ້ຖາງມັນເນາະ ບໍ່ສ້າງທາງ ຈຳເປັນຕ້ອງໄດ້ເຮັດແບບນີ້. ຄືວ່າພີ່ ໂອ້ ໂຕມັນບໍ່ກິນອະ. ກິນ. ໂອ້ ມັນແກ່ໝົດແລ້ວນີ້. ແຕ່ວ່າໜັກຢູ່ ໜັກຢູ່ ເອົາມີຫຍັງນີ້. ໂອ້ ມີຕູ້ ຈື່ຢາຈັງ. ໄດ້ ໄດ້ ໄດ້. ຖ້າວ່າເຮົາເອົາງົວມາປ່ອຍນີ້ ມັນມີໂຕນີ້ນີ້ ໂອ້ ເວລາມັນຖືກໂຕນີ້ຕອດເຂົ້າໄປແລ້ວ ມັນຈະເປັນແຜ ແລ້ວກໍຕາຍໄວສຸດ ງົວຄວາຍ ມີຫຼາຍຢູ່. ພໍໄດ້ກິນ ພໍໄດ້ກິນ ແລ້ວກໍເປັນການກຳຈັດສັດຕູໃຫ້ງົວແດ່ ໃຫ້ຄົນແດ່. ແຕ່ວ່າຖ້າວ່າຢູ່ປ່າທຳມະດານີ້ ບໍ່ແນະນຳໃຫ້ຈູດແບບນີ້ເນາະ. ໂອ້ ໄດ້ຫຼາຍຢູ່ ພໍໄດ້ກິນ. ດຽວນີ້ເຮົາຊິເກັບແມ່ມັນ ເຮົາບໍ່ໃຫ້ມັນຖິ້ມເປົ່າ. ເສຍດາຍເນາະ. ໄປໝົກກິນກໍໄດ້. ເອົາໄປຈືນກິນກອບ ໆ. ນີ້ຄືຕໍ່ນອນເວັນເດີ ບໍ່ເຫຼືອຈັກຕົວ. ຖ້າມັນຊິສູນພັນກໍບໍ່ສູນພັນແລ້ວເນາະ ມີຫຼາຍ. ເຮົາຢູ່ສວນນະ ປົກກະຕິເຮົາ ຖ້າບໍ່ຢູ່ສວນນີ້ ເຮົາຊິແບບວ່າ ຊິເອົາແບບວ່າເອົານ້ຳມັນເຮັດສັງອັດ ແລ້ວກໍໃຫ້ມັນສະຫຼົບຫັ້ນ. ນີ້ເຫັນບໍ່? ໂອ້ ເຫັນບໍ່ທຸກຄົນ? ຫຼາຍໂຕມັນກໍແກ່ແລ້ວກໍບິນອອກໄປແລ້ວ. ໂຕນີ້ກິນດິບໄດ້ເລີຍ. ນ້ຳລາຍໄຫຼວ່ະ. ບໍ່ ຖອກຖິ້ມ ດຽວຊິໂຊເບິ່ງ. ກິນດິບໆເລີຍ. ກິນດິບໆໄດ້ເລີຍ. ລະວັງອອກຕຸ່ມເດີ. ກິນສອງສາມໂຕບໍ່ເປັນສັງ. ຂອງແທ້ນີ້ຫວ່າ. ປີລະເທື່ອ. ໂອ້ ສຸດຍອດ. ໂອ້ ໜຶ່ງ ສອງ ສາມ ສີ່ ຫ້າ ຫ້າແຕະ. ມັນໃຫຍ່ໄດ້ປະມານໃດ? ໂອ້ ໃຫຍ່ໂອ ໃຫຍ່ສ່ຳອັນຄົນອົມໄດ້ພຸ້ນແຫຼະ. ແຕ່ວ່າຕໍ່ນອນເວັນນີ້ມັນບໍ່ໃຫຍ່ເດ້ ມັນໂຕນ້ອຍ. ເປັນຫຍັງຕ້ອງເອີ້ນວ່າຕໍ່ນອນເວັນ ກໍຄືມັນຈະນອນເວັນ ແລ້ວກໍກາງຄືນມັນຈະອອກຫາກິນ. ຄືເວລາເຮົາໄຕ້ດອກໄຟ ມັນຍັງຈະມີໂຕເຫຼືອງໆມາຕອມໂຕນີ້ແຫຼະຄູ. ມັນຫາກິນກາງຄືນ ກາງເວັນນອນ. ນີ້ ຕົວຂອງມັນຄ່ອນຂ້າງຫຼາຍເດີ. ຖ້າວ່າເຮົາບໍ່ເອົາອອກນີ້ ເວລາເອົາງົວເອົາຄວາຍມາປ່ອຍນີ້ບໍ່ເຫຼືອເນາະ. ຖືກມັນກັດຕາຍເປັນແຜເປັນຕົມໝົດແຫຼະ. ໂອ້ ອັນນີ້ອັນຕະລາຍເດີ. ນີ້ ແຕ່ລະຊີວິດເນາະ ລ້ວນແລ້ວແຕ່ເກີດແກ່ເຈັບຕາຍ ເປັນເລື່ອງທຳມະດາ ອະນິດຈັງ ພີ່ນ້ອງເອີຍເນາະ. ເປັນສັດຈະທຳຂອງຊີວິດເນາະ. ຜູ້ໃດຢູ່ກໍລອດໄປ ຜູ້ໃດອັນນັ້ນກໍໄປກໍໄປ ມັນເປັນເວນເປັນກຳເນາະ. ແຕ່ລະຄົນ ຄົນເຮົາ ບໍ່ວ່າຄົນເຮົາ ບໍ່ວ່າສັດແຕ່ລະປະເພດ ລ້ວນແຕ່ເກີດມາແລ້ວມີກຳເນາະ. ເຮົາທຸກຄົນກໍໄປຄືກັນເຊັ່ນນີ້ເນາະ. ຂໍອະໄພ. ໂອເຄ ໄປເຮັດອາຫານກັນ. ຂັ້ນຕອນຕໍ່ໄປກໍຄືເມນູທອດເດີ ຂົ້ວເນາະ ຂົ້ວຕໍ່. ນີ້ເຫັນບໍ່ຄູ? ໂອ້ ພໍໄດ້ກິນຢູ່. ເອົາໃສ່ຖ້ວຍດີກວ່າໄດ້ບໍ່? ເອົາເທົ່ານີ້ເລີຍຫວາ? ເຮົາຊິແກະອອກເປັນໂຕເປັນໂຕແບບນີ້ ແລ້ວກໍໄປຂົ້ວ ຫຼືວ່າເອົາໄປໝົກກິນກໍໄດ້. ໝົກກິນແຊບ. ໝົກກິນແຊບກວ່າ. ໂຕອ່ອນນີ້ໝົກກິນ ແລ້ວກໍໂຕອັນນັ້ນນະ ຂົ້ວ. ໂຕແກ່ນີ້ຈືນເອົາ. ອາຫານຊັ້ນເລີດ ອາຫານຈາກທຳມະຊາດ ພີ່ນ້ອງເອີຍ. ນີ້ ຫຼັງຈາກເຮົາແກະອອກມາ ເຮົາຊິໄດ້ປະມານນີ້ເນາະ. ເຮົາແກະໄປສອງແຕ້ ແລ້ວເອົາໄວ້ສາມແຕ້ ເອົາໄປກິນຢູ່ບ້ານເນາະ. ນີ້ໄດ້ຫຼາຍເຕີບເດີພີ່ນ້ອງເດີ ອາຫານຊັ້ນດີ ອາຫານໂປຣຕີນສູງ. ໂອ້ ແມ່ຕູ້ ແຊບ ເຮົາຊິມາແມ່ຕູ້. ໂອ້ ພີ່ນ້ອງເອີຍ ອາຫານຊັ້ນເລີດ. ໂອເຄ ເອົາໄປຈືນບາດນີ້ນະ. ໂອ້ຍ ເຮັດເຂົ້າໄໝ? ໂອເຄ ເຮັດ ເອົາໃສ່ ເອົາໃສ່ ເອົາໃສ່. ຄືບໍ່ຕ້ອງໃຊ້ເວລາດົນເນາະ ໃຊ້ເວລາປະມານ 2 ນາທີກໍສຸກແລ້ວນະ. ໂອ້ 2 ນາທີ 2 ນາທີ. ໃນທີ່ສຸດ ໃນທີ່ສຸດເຮົາກໍຊິໄດ້ອາຫານແບບນີ້ມາ ພີ່ນ້ອງເອີຍ. ອາຫານໂປຣຕີນຊັ້ນດີເລີຍ.